ະໂມສອນຊ້າງນ້ອຍນະ. ໂອເຄ ສະໂມສອນຊ້າງນ້ອຍເຮົາກະມີການກຽມຄວາມພ້ອມທາງດ້ານຕ່າງໆ ນັກກິລາຕ່າງໆເນາະ ກະຖືວ່າມີຄວາມຟິດ 100% ໝົດທຸກຄົນເນາະ ແລ້ວກະຝຶກຊ້ອມຕາມແທັກຕິກຂອງຄູຝຶກນັ້ນ. ເພື່ອເປົ້າໝາຍຂອງເຮົາໃນປີນີ້ແມ່ນ ກະຖືວ່າເປົ້າໝາຍເຖິງແຊ້ມຫັ້ນແຫຼະເນາະ ເພາະວ່າປີກາຍນີ້ເຮົາກະໄດ້ຮອງແຊ້ມ ແຕ່ວ່າປີນີ້ເປົ້າໝາຍເຮົາກະສູ້ຊົນຢາກໄດ້ແຊ້ມເນາະ ກັບຄືນມາ. ໃນການຈົກສະຫຼາກຮອບແບ່ງກຸ່ມນີ້ເນາະ ກະຖືວ່າກະບໍ່ເຖິງຂັ້ນວ່າເປັນທີມທີ່ນ້ອຍເນາະ ແຕ່ວ່າໃນທີມທີ່ຮ່ວມກຸ່ມນັ້ນ ກະຖືວ່າເປັນທີມທີ່ແຂງແກ່ງເນາະ ສຳລັບຫຼວງພະບາງບໍ ຫຼື ສະຫວັນນະເຂດບໍ ເຂົາກະມີການກຽມຄວາມພ້ອມຫຼາຍ ເຮົາກະຕ້ອງໄດ້ກຽມຄວາມພ້ອມເພື່ອແຂ່ງນຳເຂົາ. ເຈົ້າ. ກ່ອນອື່ນກະຂໍແນະນຳໂຕ ເຈົ້າຊື່ ຈິລະວອນ ສຸວັນນີ ຕາງໜ້າໃຫ້ສະໂມສອນຊ້າງນ້ອຍ. ສຳລັບຄວາມພ້ອມປີນີ້ ເຮົາກະ ສະໂມສອນກະມີຄວາມພ້ອມ ສຳລັບຄັນນາຍົກນີ້ຖືວ່າກຽມພ້ອມ 100% ເນາະ ເພື່ອຈະແຂ່ງໃນວັນທີ 25 ນີ້ເນາະ ທີ່ວ່າຈະເຈີສະຫວັນ ຫຼືວ່ານັດສອງກະເຈີຫຼວງພະບາງອັດເນາະ. ສຳລັບການຈັບສະຫຼາກນະ ໃນແຕ່ລະທີມກະແມ່ນຄູ່ແຂ່ງຊ້າງນ້ອຍໝົດເນາະ ກະຈະບໍ່ປະໝາດໃນແຂ່ງແຕ່ລະນັດໄປເນາະ. ສຳລັບເປົ້າໝາຍສ່ວນໂຕ ແລະກະເປົ້າໝາຍຂອງທີມເນາະ ກະຄືໃຫ້ໄດ້ເຂົ້າຮອບເລິກໆ ຫຼືວ່າຮອບຊິງເນາະ ຄືປີທີ່ຜ່ານມາເນາະ ທີ່ວ່າເຮົາເປັນຮອງແຊ້ມຫັ້ນ. ສຳລັບຝາກເຖິງແຟນບານຂອງສະໂມສອນຊ້າງນ້ອຍເນາະ ທີ່ວ່າຕິດຕາມຢູ່ຕ່າງແຂວງ ຫຼືວ່າຢູ່ໃນນະຄອນຫຼວງເນາະ ທີ່ວ່າຢູ່ໃກ້ເນາະ ໃຫ້ມາຊົມມາເຊຍ ໃຫ້ກຳລັງໃຈໃນສະໜາມໄດ້ເນາະ ທີ່ວ່າຈະເຈີໃນວັນທີ 25 ນີ້ເນາະ. ເຈົ້າ ອີກເທື່ອໜຶ່ງເນາະ ຢາກເຊີນຊວນແຟນບານທັງໃນນະຄອນຫຼວງ ແລະ ຕ່າງແຂວງເນາະ ໃຫ້ມາຊົມມາເຊຍທີມສະໂມສອນຊ້າງນ້ອຍ ແລະ ຕິດຕາມພວກເຮົາໄດ້ໃນແຟນເພຈຂອງ Young Elephant ຫັ້ນເນາະ ແລະ ແຕ່ລະນັດການແຂ່ງຂັນເຮົາກະມີຂອງລາງວັນ ທີ່ວ່າເປັນການທວາຍຜົນລາງວັນເນາະ ເພື່ອຢາກໃຫ້ແຟນບານເຂົ້າມາຊົມມາເຊຍຂອງສະໂມສອນເຮົາໃຫ້ມັນຫຼາຍຂຶ້ນເນາະ. ຂອບໃຈ.